ໃຊ້ຍົກນູ ຍົກນູຫາ ເຮັດ ຄ່າຫຍັງລະຫື? ອໍ ຄ່ານີ້ ເບິ່ງ ຮຶບ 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 ເຂົາເອີ້ນສີດຳ ບໍ່ແມ່ນແຫຼະ. ຮະ? ບໍ່ແມ່ນ. ໃສ? ອໍ ສີເທົາ ຮູ້ແລ້ວລະ ຮູ້ແລ້ວ ສີເທົາ ສີເທົາ ເອົາລົງມາ ໂດຍ ດຽວມັນຊິປິດຍາກອີກ. ເອົາເຊື່ອງຄັກເຊື່ອງແນ່ເວີຍ ເຊື່ອງເປັນມຸມແຈມຸມອັບກະດໍເນາະ. ໂດຍ ເອົ້າ ໃຊ້ສາງເຂົ້າໂຕຄືມີອັນວ່າສອງອັນນະ? ມີໂຕນີ້ຂອງປີທີ່ແລ້ວ ອັນນີ້ປີກາຍ. ເອົ້າ ນ້ອງຫຼ້າ ເຮືອນເຈົ້າຖືພຸດບໍ່? ບໍ່ໄດ້ຖື ແຕ່ວ່າແມ່ໄປຕອນນັ້ນກໍເລີຍ ລາວມາກໍເລີຍ. ອໍ ເວົ້າງ່າຍມາ ອັນ ກຶ່ງແຫຼະພີ່ນ້ອງເອີຍ ເວົ້າງ່າຍຊະ ເຂົ້າວັດໄດ້ເນາະນາງເນາະ. ໂດຍ. ເຂົ້າວັດ ທຳບຸນທຳທານ. ໂດຍ. ເຮົາກໍຖືວ່າຖືພຸດນຳແດ່ ຖືຮີດຄອງແຕ່ເກົ່າແຕ່ກີ້ເພິ່ນບໍ່ໄດ້ຖິ້ມເນາະ. ໂດຍ. ຖືຜີກໍບໍ່ໄດ້ຖິ້ມເນາະ. ໂດຍ. ແຕ່ກໍຖືພຸດນຳ ກໍຄືເວົ້າງ່າຍວ່ານ້ອງເພິ່ນໄປທຳບຸນ ໄປເບິ່ງໝໍ ໄປເບິ່ງ ເຂົ້າວັດຢູ່ລະຫວາ? ເຂົ້າ. ບໍ່ໄດ້ຮ້ອນໄດ້ຫຍັງລະຫວາ? ບໍ່ຮ້ອນເນາະ. ໂດຍ. ດຽວວ່າ ດຽວວ່ານຶກວ່າເຂົ້າວັດແລ້ວຮ້ອນ. ຄັນຮ້ອນນີ້ບໍ່ແມ່ນລະ ຄັນຮ້ອນນີ້. ເອົາ ເຮັດ ໄປ ພີ່ນ້ອງເອີຍເນາະ ພາບບັນຍາກາດຍາມຊ່ວງຄ່ຳໆແລງໆ ໄດ້ຍິນຂ່າວວ່າອັນສາວຫຼອກແຄເພິ່ນມີຂ່າວດີຕົວະມື້ນີ້. ໃສ ຢູ່ທາງໃດລະ ຄືບໍ່ເຫັນເຈົ້າຂອງເພິ່ນ? ເອົ້າ ມາລີ້ຢູ່ຫຍັງນີ້? ໂອ້ຍ ເອົາ ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ໂອ້ຍ ສະບາຍດີ. ໃສ ຄືວ່າໄດ້ຍິນຂ່າວດີ? ໂດຍ. ໄດ້ຫຍັງມາ? ຕູ້ເຢັນ. ໄດ້ຕູ້ເຢັນ. ໂດຍ. ໄຟບໍ່ມາ ຕູ້ເຢັນມາກ່ອນ. ປາດໂທ້ ເອົາ ດີໃຈນຳ ດີໃຈນຳ. ໂດຍ. ບໍ່ມີຫຍັງມາຝາກຍາມແລງໆ ຂະໜົມ. ໂດຍ. ພໍໄດ້ກິນກັບເຂົ້າ. ໃຈເດີ ພໍໄດ້ກິນກັບເຂົ້າ. ໂດຍ ແຊບ. ໂດຍ ທາງບ່າວບຸນຄົງຊື້ມາໃຫ້. ໂດຍ ໂດຍ ໂອ້ ໝາຍຄວາມວ່າໄຟຟ້າບໍ່ທັນໄດ້ມາ ເອົາເຄື່ອງແຊ່ມາໄວ້ຖ້າເນາະນາງເນາະ. ໂດຍ. ຈັກຄິວເຮີ້ຍ? ຕູ້ເຢັນຈັກຄິວ? ບໍ່ຮູ້ຈັກ ມຶນຕຶບເລີຍຫາ. ໂອ້ ໜ່ວຍໃຫຍ່ຫຼືໜ່ວຍນ້ອຍ? ໜ່ວຍໃຫຍ່. ໜ່ວຍໃຫຍ່. ໂດຍ. ມັນມີ 5 ຄິວ 6 ຄິວ ມີ 12 14 14 ຄິວ. ໂອ້ ໃຫຍ່ເດ້ນັ້ນນະ ນີ້ປະມານ 5 ຫຼື 6 ຄິວນີ້ນະມັ້ງ ລຸງຄິດວ່າ. ສ່ຳນີ້ເລີຍ. ສ່ຳນັ້ນເລີຍ. ໂດຍ. ຈັກຊັ້ນ? ຈັກ ບໍ່ໄດ້ນັບເດ້. ເອົ້າ ໂຕບໍ່ເຂົ້າໃຈບໍ່ວ່າ ອັນວ່າຕູ້ເຢັນຈັກຊັ້ນ ຈັກຊັ້ນ? ເອົ້າ ບໍ່ເຄີຍມີ. ມີປະຕູປືດ. ບໍ່ແມ່ນ ມີປະຕູປືດ ວ່າຊັ້ນວ່າ ມີປະຕູເປີດສອງອັນ. ມີແຕ່ໂຕດຽວ. ມີແຕ່ໂຕດຽວ. ແມ່ເຕັງຈິງ. ແບບເຮືອນແມ່ເຕັງຈິງນີ້ບໍ່? ໂດຍ. ອໍ ອັນນັ້ນເຂົາເອີ້ນວ່າໜຶ່ງປະຕູ. ໂດຍ ອັນນັ້ນເຂົາເອີ້ນປະຕູໜຶ່ງ. ເອົາ ກິນໄດ້ ຈ້າໄດ້ ຈ້າໄດ້. ໂດຍ ຄືຊິຢາກເບິ່ງຢູ່ນີ້ເນາະ. ໂດຍ ມາດີໃຈນຳນ້ອງເພິ່ນ ພີ່ນ້ອງເອີຍ ມາສະແດງຄວາມດີໃຈນຳ ໄດ້ຕູ້ເຢັນໃໝ່ ແຕ່ວ່າໄຟຟ້າຍັງບໍ່ທັນໄດ້ມາ ບໍ່ຮູ້ວ່າມື້ໃດບຸນີ້ຊິມາ ຍັງບໍ່ຮູ້ຄືກັນ. ບໍ່ຮູ້ເລີຍ. ໂດຍ. ໂດຍ ໂດຍ ເອົາ ບໍ່ເປັນຫຍັງ ຄັນວ່າອັນນັ້ນກໍມີແຕ່ວ່າຖ້າໄຟຟ້າມາພຸ້ນແຫຼະເນາະນາງເນາະ. ຄືຊິດົນເຕີບຢູ່ຈັກ ໃຊ້ພາຂຶ້ນເບິ່ງດີກວ່າໄປ. ໂດຍ. ຈັກໜ້ອຍມັນຊິມືດ ບໍ່ແມ່ນຫຍັງດອກ ມັນຄ່ຳນີ້ ມັນຊິບໍ່ເຫັນວ່າສີຫຍັງເຮີ້ຍ. ສີຫຍັງບໍ່ຮູ້ສີ. ເອົາແລ້ວ ໝົດສີດອກແຄນີ້ ບໍ່ຮູ້ຫຍັງເລີຍ ຖາມຫຍັງກໍບໍ່ຮູ້ ຖາມຫຍັງກໍບໍ່ຮູ້ໝົດນີ້ ບໍ່. ໂອ້ຍ ເນາະ ເອົາ ໂຕບໍ່ທັນໄດ້ເປີດເບິ່ງບໍ່ຊະ? ຂໍອະນຸຍາດເຂົ້າເຮືອນໄດ້ບໍ່ນີ້ນາງ? ໂດຍ ໄດ້. ໄດ້ເນາະ. ໃຊ້ຍົກນູ ຍົກນູຫາ ເຮັດ ຄ່າຫຍັງລະຫື? ອໍ ຄ່ານີ້ ເບິ່ງ ຮຶບ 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 ເຂົາເອີ້ນສີດຳ. ບໍ່ແມ່ນແຫຼະ. ຮະ? ບໍ່ແມ່ນ. ໃສ? ອໍ ສີເທົາ ຮູ້ແລ້ວລະ ຮູ້ແລ້ວ ສີເທົາ ສີເທົາ ເອົາລົງມາ. ໂດຍ ດຽວມັນຊິປິດຍາກອີກ. ເອົາເຊື່ອງຄັກເຊື່ອງແນ່ເວີຍ ເຊື່ອງເປັນມຸມແຈມຸມອັບກໍດໍເນາະ. ໂດຍ ເອົ້າ ໃຊ້ສາງເຂົ້າໂຕຄືມີອັນວ່າສອງອັນນະ? ມີໂຕນີ້ຂອງປີທີ່ແລ້ວ ອັນນີ້ປີກາຍ. ເອົ້າ ນ້ອງຫຼ້າ ເຮືອນເຈົ້າຖືພຸດບໍ່? ບໍ່ໄດ້ຖື ແຕ່ວ່າແມ່ໄປຕອນນັ້ນກໍເລີຍ ລາວມາກໍເລີຍ. ອໍ ເວົ້າງ່າຍມາ ອັນ ກຶ່ງແຫຼະພີ່ນ້ອງເອີຍ ເວົ້າງ່າຍຊະ ເຂົ້າວັດໄດ້ເນາະນາງເນາະ. ໂດຍ. ເຂົ້າວັດ ທຳບຸນທຳທານ. ໂດຍ. ເຮົາກໍຖືວ່າຖືພຸດນຳແດ່ ຖືຮີດຄອງແຕ່ເກົ່າແຕ່ກີ້ເພິ່ນບໍ່ໄດ້ຖິ້ມເນາະ. ໂດຍ. ຖືຜີກໍບໍ່ໄດ້ຖິ້ມເນາະ. ໂດຍ. ແຕ່ກໍຖືພຸດນຳ ກໍຄືເວົ້າງ່າຍວ່ານ້ອງເພິ່ນໄປທຳບຸນ ໄປເບິ່ງໝໍ ໄປເບິ່ງ ເຂົ້າວັດຢູ່ລະຫວາ? ເຂົ້າ. ບໍ່ໄດ້ຮ້ອນໄດ້ຫຍັງລະຫວາ? ບໍ່ຮ້ອນເນາະ. ໂດຍ. ດຽວວ່າ ເຢັນ ດຽວວ່ານຶກວ່າເຂົ້າວັດແລ້ວຮ້ອນ. ຄັນຮ້ອນນີ້ບໍ່ແມ່ນລະ ຄັນຮ້ອນນີ້. ເອົ້າ ເຮັດຫຍັງນະເຮີ້ຍ ແຕງກິງ ມານີ້ ລີ້ຫຍັງອັນນີ້ ບໍ່? ຂໍໝາກເຜັດ. ມາເອົາໝາກເຜັດ. ມື້ໃສ່ແກງຫຍັງເຮີ້ຍ? ມື້ໃສ່ຫຍັງ? ມື້ໃສ່ຫຍັງ? ເອົ້າ ບໍ່ຮູ້. ຂໍໄປໃສ່ຫຍັງສາ? ຂໍມື້ຊື່ໆນີ້. ບໍ່ຮູ້ນຳແມ່. ອໍ ແມ່ໃຫ້ມາຂໍ. ແມ່ລາວຊິໃສ່ກັບໜໍ່ໄມ້. ໂດຍ ໂດຍ ເຮືອນອັນວ່າ ສາວຫຼອກແຄລາວໄດ້ຕູ້ເຢັນແດ່. ໄດ້ກ່ອນເດີລຸງ. ໂດຍ ໂອເຄລະ ໂອເຄ ດຽວແມ່ຖ້າໄປ. ໃຜໄປຫາໜໍ່ໄມ້ນາງ? ແມ່. ແມ່ໂຕໄປຫາໜໍ່ໄມ້? ໂດຍ. ເອົ້າ ໂຕເປັນສາວ ໂຕຢູ່ເຮັດຫຍັງສະ ຄືບໍ່ໄປຫາໜໍ່ໄມ້? ບໍ່ຮູ້ວ່າແມ່ໄປຫາໜໍ່ໄມ້ ໄປຮີດສິນກັບເຈດີ. ແຕ່ເກົ່າເດັກນ້ອຍສ່ຳນີ້ແຫຼະ ກຳລັງຫັນກຳລັງມັງເນາະ ສີເນາະ. ໄດ້ຕູ້ເຢັນມາແລ້ວ ຂາດຫຍັງແດ່ເຮີ້ຍ ເຮືອນໂຕນີ້? ຫ້ອງນ້ຳກໍໄດ້ແລ້ວ. ໂດຍ. ຕູ້ເຢັນກໍໄດ້ແລ້ວ ກໍຊິຄົບແລ້ວຕິນີ້? ຍັງ. ຍັງຫຍັງ? ຍັງຫຍັງ? ເອົ້າ ອັນນີ້ມັນແມ່ນຫຍັງຊະນີ້? ມັນຕົວວ່າຫຍັງຊະນີ້ນະ? ກໍເຮືອນ ແຕ່ວ່າຄັນເອົາຜົວຫຍັງກໍຢູ່ບໍ່ໄດ້ນຳແມ່ ມັນຄະລຳເດ້ລູກ. ຮະ? ແບບວ່າຄະລຳເດ້. ກໍບໍ່ເປັນຫຍັງ ໃຫ້ເຖົ້າແມ່ລົງຢູ່ຂ້າງລ່າງຕົວະ. ໂອ້ຍ ບໍ່ໄດ້ດອກ. ຮະ? ກໍຄືກັນຫັ້ນແຫຼະ. ເອົ້າ ກໍໃຫ້ເຖົ້າແມ່ລົງຢູ່ຂ້າງລ່າງ ຕົວະກໍຢູ່ເທິງໆ ຕົວະກໍ ມັນບໍ່ໄດ້ແບບນັ້ນ. ບໍ່ໄດ້ບໍ່ນ້ອຍ? ມັນຄະລຳຕິເຮີ້ຍ. ໂດຍ. ເວົ້າງ່າຍຄືສົມມຸດວ່າໄດ້ຜົວນີ້ຕ້ອງ ເຖົ້າແມ່ຢູ່ຫຼັງນີ້ ຄັນໂຕມີແຕ່ຢູ່ນັ້ນຕ້ອງຢູ່ຫຼັງນັ້ນບໍ່? ໂຕຢູ່ຫຼັງນັ້ນໄດ້ບໍ່? ບໍ່ໄດ້ ມັນຍັງແບບວ່າຕິດກັນເດ້. ມ້າງອອກເຮີ້ຍ. ມ້າງອອກກໍບໍ່ໄດ້ ເຮົາອັນນັ້ນນຳກັນເລີຍ. ເອົ້າ ຄືວ່າຈັ່ງຊັ້ນ? ກໍແບບນັ້ນແຫຼະ ມັນບໍ່ໄດ້. ໂດຍ ໂດຍ ເວົ້າງ່າຍວ່າຕິດກັນນີ້ບໍ່ໄດ້ແມ່ນບໍ່ນາງ? ໂດຍ. ມັນຄະລຳແມ່ນບໍ່? ໂດຍ. ຄະລຳແຮງເດ້ ແບບວ່າເຮັດລະເທິງເດ້ ຜູ້ຍິງຢູ່ໃນເຮືອນບໍ່ໄດ້ເດ້ ແບບວ່າ ໂດຍ ໂດຍ ຜູ້ຊາຍນັ້ນໄດ້ ຜູ້ຊາຍ. ຄັນສົມມຸດວ່າຄືເຈົ້າໄດ້ຜົວນີ້ ແຕ່ງແລ້ວກໍບໍ່ໄດ້ຄືເກົ່າແມ່ນບໍ່ນາງ? ບໍ່ໄດ້ ແຕ່ແບບວ່າຂຶ້ນເຮັດກິນອີ່ຫຍັງ ແບບວ່າຂຶ້ນເຮັດກິນອີ່ຫຍັງກໍໄດ້ ແບບວ່ານອນມັນບໍ່ໄດ້. ແບບວ່າເຮົາຊິໃຊ້ສິດຢູ່ໃນເຮືອນນັ້ນບໍ່ໄດ້ເລີຍເດ້. ອໍ ແບບວ່າຊ່ອຍແມ່ ແບບເວລາໜຶ້ງເຂົ້າອີ່ຫຍັງໄດ້ ເຮັດກິນ ໜຶ້ງເຂົ້າໜຶ້ງນ້ຳ ແຕ່ງຢູ່ແຕ່ງກິນ ລູກຜົວເຮັດໄດ້ເບິດເລີຍ. ໂດຍ. ແຕ່ວ່າເວລານອນນະ ນອນນຳກັນບໍ່ໄດ້. ສົມມຸດວ່ານອນໃນເຮືອນນີ້ ຄືໂຕຜົວນອນນອກ ໂຕຕ້ອງນອນໃນ ແມ່ນບໍ່? ໂດຍ. ແມ່ນນັ້ນແມ່ນບໍ່? ໂດຍ. ລຸງເຂົ້າໃຈແລ້ວ ເວົ້າງ່າຍວ່ານອນນຳກັນບໍ່ໄດ້ ພີ່ນ້ອງເອີຍ ເພິ່ນເວົ້າຂໍໂທດນຳ ເພິ່ນຢ້ານເຮົາມີຫຍັງກັນເນາະ. ໂດຍ. ແມ່ນບໍ່ລະ? ໂດຍ. ເວົ້າງ່າຍວ່າຜົວເມຍນອນກັນນະ ເວົ້າງ່າຍມັນນອນກັນບໍ່ໄດ້ ມັນຜິດ ພີ່ນ້ອງເອີຍ ຜິດຮີດຜິດຄອງ ຜິດຜີພໍ່ຕູ້ແມ່ຕູ້ຫັ້ນແຫຼະ ເວົ້າງ່າຍໆຊະເນາະນາງເນາະ. ໂດຍ. ຄືແບບວ່າສົມມຸດວ່າ ຄືຫຼ້ານີ້ໄປໄດ້ຜົວຢູ່ບ້ານອື່ນ ແຕ່ວ່າໄປຢູ່ເຮືອນຜົວກັບມາແລ້ວ ຊິມານອນຢູ່ນຳກັນນີ້ບໍ່ໄດ້ເດ້ພີ່ນ້ອງ. ຄືລາວລຸ່ມເຮົານີ້ແບບວ່າຄືຊິເຂົ້າໄປນອນຢູ່ໃນຫ້ອງດຽວກັນນີ້ບໍ່ໄດ້ ຄືເມຍກັນແຍກຕ່າງຫາກ ຜົວຕ່າງຫາກ ແມ່ນບໍ່ນາງ? ໂດຍ. ແບບນັ້ນແມ່ນບໍ່? ອໍ ຄືສົມມຸດວ່າເຈົ້າຊິນີ້ໄດ້ຜົວປຸບນີ້ ກໍຄືມີເຮືອນຢູ່ກໍຕ້ອງໄປປຸກຕູບຢູ່. ໂດຍ. ປຸກກະຕູບຄືເຮືອນແມ່ໃຈດີຫັ້ນແຫຼະ. ບາງເທື່ອກໍບໍ່ຄືນັ້ນ ເອົາກັງໄປວາດອີ່ຫຍັງເຮັດຕູບ ກັງໄປວາດເຮັດຕູບເອົາ. ໂດຍ. ໂດຍ ໂອ້ ຍາກຢູ່ເດ້ພີ່ນ້ອງເນາະ ບໍ່ຄືລາວລຸ່ມເຮົາ ລາວລຸ່ມນີ້ແບບວ່າລູກໃພ້ລູກເຂີຍອີ່ຫຍັງກໍຕາມແຕ່ ເພິ່ນນອນຫ້ອງໃຜຫ້ອງມັນກໍໄດ້ ໃນເຮືອນນັ້ນໄດ້ ບໍ່ໄດ້ຍາກປານນີ້ນະ ເວົ້າງ່າຍຊະ ຄົນລາວເຮົາກໍຊິງ່າຍກວ່າຢູ່ ເວົ້າງ່າຍ ແຕ່ວ່າອັນນີ້ນີ້ຄືທາງເຮືອນສະຫຼ້າ ຢາກຕ່ຳໜ້ອຍໜຶ່ງເນາະນາງເນາະ ເຮືອນໂຕເນາະ. ໂດຍ. ຕ່ຳບໍ່ເນາະ ຕ່ຳເນາະ. ລຸງ ຮະ ເຖິງວ່າຢູ່ຕາລາງ ແຕ່ແບບວ່າເຂົາເຮັດຕຽງ ຄືສາວກົງມີເຮັດຕູບຢູ່ຕາລາງກໍບໍ່ໄດ້ເດ້ລຸງ. ເອົ້າ ຄືວ່າຈັ່ງຊັ້ນ? ແທ້ ມັນຄະລ່ຳ. ຄືຢູ່ຕຽງສາວກົງມີຊີ້ນະ? ໂດຍ. ເຮົານອນແບບນັ້ນກັບຜົວກັບເມຍກໍບໍ່ໄດ້ອີກ? ບໍ່ໄດ້. ເອີ ຜິດອີກ ຜິດ ຄັນນອນນຳກັນນະ ຕ້ອງເມຍນອນຢູ່ເທິງ ຜົວນອນຢູ່ລ່າງ ນັ້ນໄດ້ແບບນັ້ນເນາະ. ຕ່າງຄົນຕ່າງຢູ່. ຕ່າງຄົນຕ່າງຢູ່ ຕ່າງຄົນຕ່າງນອນ. ໂອ້ ໂດຍ ໂດຍ ເວົ້າງ່າຍວ່າເຮັດແບບ ຈັກຊິວ່າແນວໃດພີ່ນ້ອງເອີຍ ແບບວ່າຈັ່ງໃດກໍໄດ້ ບໍ່ໃຫ້ນອນນຳກັນເນາະນາງເນາະ. ເຂົ້າໃຈຢູ່ ເຂົ້າໃຈຢູ່ ເວົ້າງ່າຍວ່າໄຟບັງຄັບພີ່ນ້ອງເອີຍ ແບບວ່າ ຄື ເຫັນວ່າງ່າຍຢູ່ ແບບວ່າເຮົາປະໃຫ້ແມ່ຢູ່ຜູ້ດຽວ ແລ້ວໄປຢູ່ບ້ານເຮືອນຜົວນັ້ນ ແຕ່ນີ້ບໍ່ຢາກ. ບໍ່ຢາກໃຫ້ແມ່ຢູ່ຜູ້ດຽວ. ໂດຍ. ຢາກໃຫ້ອັນວ່າຜົວມາຢູ່ນຳເນາະນ້ອງເນາະ. ໂດຍ. ເອີ ສົມມຸດວ່າ ຄືສົມມຸດວ່າເຈົ້າຊິ ບໍ່ແຄ່ແບບວ່າໄດ້ຜົວລາວລຸ່ມແຫຼະ ຜົວແບບວ່າບໍ່ຢາກໃຫ້ຖືຮີດທາງແມ່ແຫຼະ ໃຫ້ຖືຮີດແບບລາວລຸ່ມ ແບບຖືແບບ ຖືກະແຕ່ນ້ອງນີ້ແຫຼະ ແຕ່ແບບວ່າທາງແມ່ຍັງຖືເດ້. ເອີ ນັ້ນແຫຼະຈັ່ງວ່າ ແຕ່ວ່າຄືລຸ້ນລູກລຸ້ນເຕົ້າເຮົາມັນຈັ່ງສະບາຍແລ້ວເນາະ. ໂດຍ. ເອີ ແບບຄືລູກຜົວວ່າ ເອີ ເຊົາຊະ ຮີດແບບເຈົ້າ ດຽວຈະມາຖືແບບຂ້ອຍ ຖືພຸດແບບທຳມະດາ. ໂດຍ. ແບບນີ້ນັ້ນນີ້ກະຄືເຮົາຕ້ອງຈ້ຳອອກແມ່ນບໍ່ນະ? ຈ້ຳອອກ ຄັນເປັນຜູ້ຍິງນີ້ອອກເລີຍ ແຕ່ຮີດແມ່ເດ້. ອໍ. ໄປຢູ່ຮີດຜົວເລີຍ. ເອີ ແບບນັ້ນ. ໂດຍ ໂດຍ ໂດຍ. ເປັນໄຂ້ອີ່ຫຍັງ ຫຼືເຂົາຈ້ຳຮີດອີ່ຫຍັງ ກະມີແຕ່ທາງຜົວນັ້ນແຫຼະ. ອໍ ສົມມຸດວ່າຄືຜົວບໍ່ໄດ້ຖື ບໍ່ໄດ້ຈ້ຳບໍ່ໄດ້ຫຍັງ ກໍຄືພາໄປຫາໝໍ ກໍມາຫາໝໍຢ່າງດຽວເນາະນ້ອງເນາະ. ໂດຍ. ເອີ ໂດຍ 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 ເວົ້າງ່າຍໆຄືເບິດສິດເລີຍ ເວົ້າງ່າຍຊະເນາະ. ເອີ ຄັນເປັນແມ່ຍິງນີ້ເພິ່ນໃຫ້ອັນວ່າອອກເລີຍວ່າຊັ້ນວ່າ. ເອີ ຖືວ່າຍາກຢູ່ໃດ໋ ເວົ້າເຖິງກໍໄດ້ ພີ່ນ້ອງເອີຍ. ຄັນສົມມຸດວ່ານີ້ ຜູ້ໃຫຍ່ຊະ ເວົ້າຂໍໂທດນຳເນາະ ເພິ່ນຢາກຕັ້ງເຮືອນໃຫ້ ໂຕຊິຕັ້ງຢູ່ໃສ ບໍ່ມີດິນນີ້? ກໍຕັ້ງແບບນີ້ແຫຼະ. ຕັ້ງແບບໃດ? ຕັ້ງແບບນີ້. ກໍຕັ້ງບ່ອນນີ້ແຫຼະ ເຖິງມັນຊິນ້ອຍກໍຢ່າ ຄັນແບບວ່າໄດ້ເປັນເຮືອນຂອງຕົວເອງເດ້. ເອີ ອັນນີ້ນີ້ຄືແບບວ່າຄັນໄດ້ຜົວມານີ້ກໍຢູ່ບໍ່ໄດ້ແມ່ນບໍ່ນາງ? ໂດຍ ຢູ່ບໍ່ໄດ້. ມັນຊິບໍ່ໄດ້ເປັນສາວເຖົ້າຊິບໍ່ລະລະ? ຮະ? ຈັກແລ້ວ. ມັນຊິບໍ່ເປັນສາວເຖົ້າ. ເອົ້າ ສົມມຸດວ່າຜູ້ບ່າວມາຈີບກໍຕົກລົງກັນກ່ອນວ່າຄັນເມືອເຮືອນຜົວບໍ່ເມືອ ຜູ້ບ່າວເຂົາກໍບໍ່ເອົາ ໂຕກໍຊິບໍ່ຄະມັງ. ຜູ້ບ່າວ ບໍ່ເອົາຄືກັນ. ເຮົາບໍ່ເອົາ. ເອີ ເວົ້າງ່າຍວ່າຄືແບບນັ້ນນະ ບໍ່ໄດ້ເນາະນ້ອງເນາະ. ໂດຍ. ເອີ ເຮົາກໍບໍ່ວ່າຜູ້ບ່າວ ຜູ້ບ່າວກໍບໍ່ເອົາເຮົາຄືກັນ. ທັງສອງຄົນມັນກໍເຖົ້າ ໂອເຄໂຕ ພໍແຮງ ຄຳໂຕຊິເຖົ້າ. ເຖົ້າກໍຢ້ານແຫຼະ ບໍ່ຢາກປະແມ່ເດ້. ເອີ ເຖົ້າກໍຢ້ານແຫຼະ ບໍ່ຢາກປະແມ່ເນາະ. ເອີ ບ້ານເພິ່ນປະມານນີ້ພີ່ນ້ອງເອີຍ ແບບວ່າຮີດເພິ່ນມັນຢາກຄ່ອນຂ້າງຊິແບບວ່າອັນນີ້ແດ່ ຄືນ້ອຍໆຊິ ເຖິງວ່າເຈົ້າມີຫ້ອງເຈົ້າຂອງເອງກໍບໍ່ໄດ້ແມ່ນບໍ່ນະ? ບໍ່ໄດ້ ຕ້ອງແຍກເຮືອນເລີຍ. ເອີ ຄືອອກເຮືອນຕ່າງຢ່າງດຽວ. ໂດຍ. ຄືແມ່ແຕ່ງຈິງແຫຼະ. ໂດຍ. ກະຕູບນ້ອຍກະຢ່າ ກໍແບບວ່າແຍກເຮືອນ. ໂດຍ. ເຮົາຈະຢູ່ກັບເຂົາລຸງບໍ່ໄດ້ ເຖິງວ່າພໍ່ແຕ່ງຈິງມາຢູ່ນີ້ກໍຄືກັນ. ເອີ ກໍຕ້ອງແຍກຢ່າງດຽວ. ຄັນສົມມຸດວ່າຄືລູກຜົວມາແບບວ່ານີ້ກໍ ອັນນີ້ມີຕ້ອງ ຄືບໍ່ໃຫ້ນອນນຳກັນຢ່າງດຽວນັ້ນນະເນາະ ວ່າງ່າຍຊະ. ຈັ່ງໃດກໍຕາມຄືນອນກັນບໍ່ໄດ້ ວ່າງ່າຍວ່າ ສົມມຸດວ່າຄືຜົວຂຶ້ນເຮືອນໄດ້ກໍຕາມ ແຕ່ວ່າຜົວຕ້ອງນອນນອກ ເມຍຕ້ອງນອນໃນເນາະ. ແບບວ່າ ຄືສົມມຸດວ່າແບບມາແຕ່ບ້ານອື່ນຫັ້ນນະ ພີ່ນ້ອງເອີຍ ວ່າງ່າຍຊະ ຄັນມາແຕ່ບ້ານອື່ນກໍຄືຜົວກັບເມຍເພິ່ນຕ້ອງໃຫ້ແຍກກັນນອນ ເມຍນອນກັບລູກ ຜົວກໍນອນຜູ້ດຽວເນາະ. ໂດຍ. ຍາກ ຍາກ ພີ່ນ້ອງເນາະ ກໍບໍ່ຖືວ່າອັນນີ້ຢູ່ເດ້ ຄັນວ່າ ຄັນສົມມຸດວ່າຟືນນີ້ມັນມີແນວເປັນເນາະ ແມ່ນບໍ່ນະ? ເປັນ. ຄົນຕອນນັ້ນຈັກຄົນຢູ່ໃສເດ້ ແບບວ່າອັນນັ້ນນັ້ນຍັງບໍ່ທັນແຕ່ງ ເຫັນ ຍັງບໍ່ທັນແຕ່ງ ແຕ່ວ່າລາວຍັງເຮັດກິນອີ່ຫຍັງເດ້ ຢູ່ເຮືອນແມ່ເຖົ້າລາວ. ແຕ່ມັນກໍເປັນແທ້. ໂດຍ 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 ເພາະວ່ານີ້ແຫຼະເນາະ ສົມມຸດວ່າ ຄືຄົບກັນ ບໍ່ໄດ້ແຕ່ງ ຄືເພິ່ນໃບ້ເພິ່ນຂໍກັນນະ ຊີ້ແມ່ນບໍ່? ບໍ່ແມ່ນ ແບບວ່າຢູ່ຄືແມ່ໃຈດີກັບພໍ່ໃຈດີຫັ້ນເດ້. ອໍ ແຕ່ແບບວ່າຍັງເຮັດກິນອີ່ຫຍັງຢູ່ໃນເຮືອນ ຍັງຢາກຂຶ້ນເຮືອນອີ່ຫຍັງກໍຂຶ້ນເດ້ ເຫັນເຂົາບໍ່ໃຫ້ຂຶ້ນແຕ່ຍັງຂຶ້ນເດ້. ໂດຍ ແຕ່ເຮັດກິນກໍບໍ່ໄດ້ບໍ່ນະ? ແຕ່ງກິນກໍບໍ່ໄດ້ເນາະ? ບໍ່ໄດ້ ແບບວ່າຈັບໝໍ້ໜຶ້ງອີ່ຫຍັງບໍ່ໄດ້ເດ້ ແບບວ່າໜຶ້ງເຂົ້າອີ່ຫຍັງເດ້. ທັງໆທີ່ແບບວ່າເຂົາເຈົ້າເຮັດໃຫ້ກິນ ທັງໆທີ່ມັນຊິສະບາຍ ມັນຊິບໍ່ສະບາຍຊ້ຳ ຈາກສະບາຍເປັນຍາກນະ. ເວົ້າງ່າຍໆຄືຈາກສະບາຍແລ້ວເປັນຍາກເນາະ. ໂດຍ ໂດຍ ກຳລັງເລີຍ ພໍເຖິງແລ້ວກໍໄດ້ ຈັກຊິວ່າແນວໃດ. ທໍລະຫົດໂພດໂອ ຄິດວ່າ ລືມຖາມ ນ້ຳໂຕແດງຢູ່ບໍ່ນາງ? ນ້ຳນີ້ໂຕ ນ້ຳປະປາໂຕ ຄືກັນ ຮະ? ຄືກັນ ແດງ ແດງບໍ່ລະ? ໂດຍ ໃສ່ລົງໄປເປີດເບິ່ງແດ່ນະເຮີ້ຍ ມັນຄືໂພດຄືໂພແທ້ບໍ່? ນຶກວ່າເປັນແຕ່ຢູ່ເຮືອນຫັ້ນນະ ດຽວນີ້ນະ ຊ້ຳອາບນ້ຳຂີ້ຕົມ ພີ່ນ້ອງເອີຍ ແບບວ່າຊ້ຳອາບນ້ຳຕົມຄັກແນ່ເນາະຫຼ້າເນາະ. ໂດຍ ໂອ້ຍ ຕອນແລກບອກແຕ່ເຂົາເຈົ້າວ່າ ອັນນັ້ນນ້ຳຫ້ວຍ ອັນນັ້ນມັນບໍ່ໄດ້ຂຸ່ນເດ້ເນາະ. ຮະ? ນ້ຳຫ້ວຍ ນ້ຳແຕ່ພູຫັ້ນເດ້ ມັນ ບໍ່ໄດ້ຂຸ່ນບໍ່ຊະ? ບໍ່ ຂຸ່ນກໍຂຸ່ນຢູ່ ວ່າບໍ່ຂຸ່ນກໍໄດ້. ແຕ່ຕອນນີ້ຂຸ່ນແຮງເດ້. ແມ່ນ ຕອນນີ້ຂຸ່ນແຮງອີ່ຫຼີນ້ອງເອີຍ ອັນຕະລາຍອີ່ຫຼີເດ້ພີ່ນ້ອງເອີຍ ແບບໂຫດອີ່ຫຼີນີ້ນະ. ຕອນນີ້ມັນຄ້າຍໆແລ້ວເນາະ. ໃສ? ເມື່ອກີ້ນີ້ດຳແຮງເດ້ ມື້ນີ້ ເມື່ອກີ້ນີ້ເດ້. ກູຍັງອັນເກົ່າຫັ້ນແຫຼະນາງເອີຍ ຍັງໄຄກວ່າໜ້ອຍໜຶ່ງເນາະ. ໄຄໜ້ອຍໜຶ່ງ ມື້ເຊົ້ານີ້ ໂອ້ຍ ແບບນີ້ກໍເອົາມາຂາຍໃຫ້ກັນພີ່ນ້ອງເອີຍ ປາດໂທ້ ພິລຶກອີ່ຫຼີເນາະ ຍອມໃຈເຂົາເຈົ້າເນາະນາງເນາະ. ໃນເມືອງແບບວ່າຝົນຕົກອີ່ຫຍັງ ບໍ່ໄດ້ເປັນແບບສີແບບນີ້ເນາະ. ບໍ່ມີ ບໍ່ມີເດ້ນາງເອີຍ ບ້ານລຸງກໍບໍ່ໄດ້ເປັນແບບນີ້ ບໍ່ມີ ມີແຕ່ເມືອງເຊໂປນ ມີແຕ່ບ້ານເມືອງເຊໂປນແທ້ໆກໍຍັງບໍ່ໄດ້ເປັນໃດ. ບໍ່ ຢູ່ເມືອງເຊໂປນຕອນໄປຂາຍເຄື່ອງ ຍາມຝົນຕົກແຮງອີ່ຫຍັງກໍບໍ່ໄດ້ເປັນແບບ ແມ່ນ ບໍ່ເປັນ ນຳເມືອງເຊໂປນບໍ່ໄດ້ເປັນແບບນີ້ ອັນນີ້ມັນໂພດ ອັນນີ້ມັນທຸເລດອີ່ຫຼີພີ່ນ້ອງ ຈັກຊິວ່າແນວໃດ ຈັກຊິໃຊ້ຄຳໃດມາບັນຍາຍ ມັນໂຫດໂພດ. ເວລາເຮົາຊິຖູແຂ້ວອີ່ຫຍັງ ເຮົາອາບນ້ຳຄ້າຍໆເນາະ. ໂດຍ ເວລາເຮົາຖູແຂ້ວຫັ້ນ ນ້ຳມັນ ເວລາເຮົາອາບນະຍັງທຳມະດາ ຍັງພໍກັ້ນໃຈອາບໄດ້ຢູ່. ໂດຍ ແຕ່ເວລາເຮົາຊິແປງຟັນນີ້ນະ ຊິແປງແຂ້ວນີ້ຕິ ໃຜຊິກ້າໄປເອົາເຂົ້າປາກ ມັນຂຸ່ນຊ່ຳນ້ຳ ຢ້ານວ່າອີ່ຫຍັງເກາະ ໂຕຫຍັງ ຄືອີ່ຫຍັງເກາະ ຂີ້ກະເດືອນບໍ? ຄືນ້ຳຂີ້ກະເດືອນ. ໂດຍ ມັນໂຫດໂພດອີ່ຫຼີເດ້ ຢູ່ໃນເຮືອນມື້ກີ້ນີ້ຈົນບໍ່ກ້າອາບ ຈັກຊ່ຳໃດ ມັນຄືເກີນໄປຫັ້ນນະ. ບໍ່ໄຫວພີ່ນ້ອງເອີຍເນາະ ຄ່ອນຂ້າງຊິນີ້. ດຽວນີ້ກໍຍັງຂຸ່ນແຮງບໍ? ຂຸ່ນແຮງຢູ່ເຮືອນລຸງຫາ ບໍ່ໄຫວ ອາບມາມື້ກີ້ນີ້ ໂພດໂພ. ລຸງຄືບໍ່ເອົາກະຕໍ່ສະບູໄປອາບນ້ຳຢູ່ນີ້ກ່ອນ ຢືມ. ບໍ່ ເຮົາກໍຄິດວ່າມັນຊິຄືກັນຫັ້ນນະ ຢູ່ນີ້ກໍບໍ່ຄືບໍ? ບໍ່ ຢູ່ໝ່ອງອັນນີ້ນະ ບໍ່ຄືບໍ? ໂດຍ ບໍ່ ຢືມກ່ອນນະຊ່ວງນີ້. ໂດຍ ໂດຍ ຢືມກ່ອນ ໃຜຊິກ້າຖືມາຖືໄປເວີຍ. ຢູ່ກັນສອງຄົນກໍມ່ວນຢູ່ບໍ່ນະ? ມ່ວນຄືກັນ. ຮະ? ມ່ວນຢູ່ບໍ່? ໂດຍ. ຢ້ານວ່າຍາມຄົງມື້ຄືນ ຢ້ານວ່າງຽບເຫງົາ. ລະ ຄືເຈົ້ານີ້ຢູ່ກັບແມ່ເຈົ້າມາແຕ່ນ້ອຍໆພຸ້ນບໍ່ນະ? ຢູ່ສອງຄົນນີ້ນະ? ຢູ່ແຕ່ອາຍຸ 13. ເວົ້າງ່າຍກໍຄືເຮົາມາຢູ່ນຳກັນສອງຄົນຕະຫຼອດເນາະ. ໂດຍ. ມັນເຄີຍແຫຼະ ແມ່ນບໍ່? ເອື້ອຍລາວສອງຄົນເອົາຜົວຕັ້ງແຕ່ນ້ອງຍັງນ້ອຍເດ້. ໂຕນີ້ມີແຕ່ແມ່ຍິງໝົດບໍ່ນາງ? ບໍ່ໄດ້ມີຜູ້ຊາຍບໍ່ເຮືອນໂຕ? ແມ່ຍິງຢ່າງດຽວ. ອໍ ຄືທາງເອື້ອຍເຈົ້າ ຄືອັນວ່າແມ່ແສງນີ້ກະ ລາວກໍໄປເອົາຜົວແຕ່ນ້ອຍ. ໂດຍ. ແຕ່ເຈົ້າຍັງນ້ອຍພຸ້ນ. ຕອນແຕ່ ລາວກໍແຍກໄປຢູ່ຕ່າງແລ້ວ. ໂດຍ ແຕ່ເຈົ້າຢູ່ກັບແມ່ເຈົ້າມາຕະຫຼອດບັດນີ້. ໂດຍ ໂດຍ ເອົາ ພີ່ນ້ອງເອີຍ ຊ່ວງນີ້ກໍທົນລຳບາກໄປແດ່ໜ້ອຍໜຶ່ງນະນາງເດີ. ໂດຍ ລຳບາກຫຍັງ? ລຳບາກຕົງທີ່ວ່າໄຟຟ້ານີ້ແຫຼະພີ່ນ້ອງເອີຍ ໄຟຟ້າເອົາເຂົ້າແລ້ວ ແຕ່ວ່າທັງນີ້ທັງນັ້ນນະ ເພິ່ນຍັງບໍ່ໄດ້ເອົາອັນວ່າກົງເຕີມັນມາໃສ່. ໂດຍ ພາສາລາວເຮົາເອີ້ນວ່າມຸງ ມຸງມັນວ່າຊັ້ນວ່າ ແຕ່ວ່າທີ່ຈິງບໍ່ແມ່ນມຸງດອກ ກົງເຕີມັນ. ດຽວນີ້ ກົງເຕີໄຟ ແຕ່ວ່າໄຄແລ້ວ ແບບວ່າທາງຜູ້ໃຫຍ່ລາວຊ່ອຍເດ້. ມີອີ່ຫຍັງກະແບບວ່າຕັດສວນອີ່ຫຍັງກະຈ້າງເຂົາ. ຕັດຫຍ້າຕັດສວນກະພໍໄດ້ຈ້າງເຂົາເຈົ້າເນາະ. ໂດຍ ແຕ່ກີ້ນີ້ເຮັດເອງ ເຮັດເອງ ເອົາພ້າຖາງເດ້ ເພື່ອຊິແລ້ວ. ໂອ້ຍ ຕອນລຸງພໍ້ໂຕຕອນແລກໆນີ້ຢູ່ສວນມັນແນ່ນອນເນາະ. ໂດຍ ລຸງໄປຫາສາວກົງມີຕອນນັ້ນ ອັນຈ້າງ ອັນວ່າເພິ່ນໄປປູກມັນ ສາວກົງມີໄດ້ໄປພໍ້ສາວຫຼ້າກັບແມ່ລາວ ໄປຫຍັງລະ? ໄປສ້ອມມັນບໍ່ນະ? ໂດຍ ໄປແບບວ່າໂຕໃດມັນຕາຍແລ້ວກະອັນນັ້ນ ໄປສ້ອມມັນ ເວົ້າງ່າຍໆ ສ້ອມມັນຫັ້ນແຫຼະ ເພາະວ່າໂຕໃດມັນຕາຍແລ້ວໄປປູກໃໝ່ ໄປສຽບໃໝ່ເນາະນ້ອງເນາະ. ໂດຍ ກໍເລີຍອັນວ່າໄດ້ພໍ້ກັບນ້ອງເພິ່ນພີ່ນ້ອງເອີຍ ແລ້ວກໍລຸງກໍອັນວ່າມີງານຮັບຜິດຊອບຢູ່ເຮືອນເຕັງກິງແດ່ ແລ້ວກໍມາຕໍ່ເຮືອນສາວກົງມີຍາວເທົ່າຊຸມື້ນີ້ເລີຍ. ກໍຕອນນີ້ກໍຍັງເຮັດອ່າງປາ ເຮັດອ່າງປາ ຍັງບໍ່ທັນໄດ້ແລ້ວຢູ່ ອ່າງປາກັບອ່າງກົບ. ອ່າງກົບບໍ່ແມ່ນບໍ່? ອ່າງປາກັບອ່າງກົບ. ອ່າງປາເຂົາກໍ ອ່າງປາແບບໃດ? ບໍ່ແມ່ນເຂົາລ້ຽງຢູ່ໜອງບໍ່? ດຽວໂຕຖ້າເບິ່ງນີ້ ຖ້າເບິ່ງຊິຍາກຫຍັງ. ມັນບໍ່ຈຳເປັນຕ້ອງລ້ຽງຢູ່ໜອງຢ່າງດຽວເດ້ນ້ອງເອີຍ ປາລ້ຽງຢູ່ໃນອ່າງກໍໄດ້. ນ້ຳຜ່ານແບບຄືສາວກົງມີຕະຫຼອດແບບນີ້ແຮ່ງໃຫຍ່ໄວ ຄາວດຽວກໍໃຫຍ່ປານະ. ຂ້ອຍຄືຄອກໝູຄືກັນບໍ່? ແມ່ນ. ແຕ່ບໍ່ເຄີຍເຫັນ. ບໍ່ເຄີຍເຫັນ. ເອົາແລ້ວ ເຫັນແຕ່ຢູ່ໃນໜອງ ກໍເປັນອ່າງ ບໍ່ເຄີຍເຫັນ. ເຫັນແຕ່ລ້ຽງໃນໜອງ. ໂດຍ ລ້ຽງໃນໜອງນ້ຳມັນຂັງນະ ມັນບໍ່ຄ່ອຍໃຫຍ່ໄວປານໃດ ລ້ຽງໃນໜອງນະ. ອ້າວ ໃນນີ້ກໍມັນບໍ່ມີອາຫານເດ້. ໂອ້ຍ ກໍເກືອເອົາແຫຼະເຮີ້ຍ ຊັ້ນປາລ້ຽງເກືອເອົາ. ເອົາ ຢູ່ໜອງກໍເອົາເກືອແຫຼະ. ແມ່ນຢູ່ເກືອ ແຕ່ວ່ານ້ຳມັນບໍ່ຜ່ານເດ້ ນ້ຳມັນຂັງຕະຫຼອດອະ ມັນນານໃຫຍ່ປາ ອັນໃນໜອງນະ. ຄັນນ້ຳແບບນີ້ນະ ເຮົາ ອັນນີ້ເວລາເຮົາປ່ອຍດຸເນາະ. ແມ່ນ. ແຕ່ວ່າເຮົາບໍ່ໄດ້ປ່ອຍເລີຍ ເຮົາຂັງໄວ້. ກໍຂັງ ປ່ອຍນ້ຳອອກຕະຫຼອດຫັ້ນແຫຼະ ແຕ່ວ່າເຮົາຂັງ ນ້ຳເສຍປ່ອຍເນາະ. ແມ່ນ ປ່ອຍນ້ຳເກົ່າໃຫ້ນ້ຳໃໝ່ໄຫຼເຂົ້າມາຕະຫຼອດຊີ້ນະນ້ອງ. ໂດຍ ໂອ້ຍ ໂອເຄ ມັນຄ່ຳແລ້ວພີ່ນ້ອງເອີຍ ມີແຕ່ວ່າຊິຫາທາງເມືອແຫຼະ. ເອົາ ດີໃຈນຳ ໄດ້ຕູ້ເຢັນໃໝ່. ໂດຍ ໂດຍ ສະບາຍດີປ້າລຸງເດີນາງເດີ. ໂດຍ ຂອບໃຈທຸກຄົນເດີທີ່ສະໜັບສະໜູນ ຂອບໃຈຜູ້ໃຫຍ່ທຸກຄົນເດີທີ່ເຄີຍຊ່ອຍດອກແຄເດີ. ຂອບໃຈຫຼາຍໆ ໃຫ້ຢູ່ດີມີແຮງທຸກຄົນເດີ. ເອົາ ໂອເຄ ພີ່ນ້ອງເອີຍ ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີເດີ.